ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ພະຈິກ 2025 ທີ່ບ້ານກວນກະຈາມ ເມືອງຫີນບູນ ໂດຍການເປັນປະທານຂອງທ່ານ ສົມໃຈ ພານີຈັນ ຫົວໜ້າຄະນະຈັດຕັ້ງແຂວງ ແຂວງຄຳມ່ວນ, ມີບັນດາຫົວໜ້າພະແນກການອ້ອມຂ້າງແຂວງ, ຮອງເຈົ້າເມືອງ, ຫ້ອງການອ້ອມຂ້າງເມືອງຫີນບູນ, ຄະນະສາຂາ ແລະ ພະນັກງານໄຟຟ້າລາວ ສາຂາແຂວງຄຳມ່ວນ, ພ້ອມດ້ວຍອຳນາດການປົກຄອງຂັ້ນທ້ອງຖິ່ນ ແລະ ປະຊາຊົນບ້ານກວນກະຈາເຂົ້າຮ່ວມ. ທ່ານ ບາຄຳ ໄຊຍະຈັກ ວ່າການຫົວໜ້າໄຟຟ້າສາຂາແຂວງຄຳມ່ວນ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດການກໍ່ສ້າງຂະຫຍາຍລະບົບຕາຂ່າຍແຮງກາງ, ແຮງຕ່ຳ ແລະ ປ້ອມໝໍ້ແປງ ເຂົ້າໃຫ້ປະຊາຊົນໃນເຂດບ້ານກວນກະຈາ ໃນໄລຍະຜ່ານມາ, ເຊິ່ງເລີ່ມແຕ່ວັນທີ 28 ເມສາ ຫາວັນທີ 11 ມິຖຸນາ 2025 ສຳເລັດຕາມແຜນການທີ່ວາງໄວ້. ພ້ອມດຽວກັນ, ທ່ານຍັງໄດ້ຍົກໃຫ້ເຫັນສະພາບບັນຫາດ້ານຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດ, ທັງຖືໂອກາດນີ້ມອບໂຄງການກໍ່ສ້າງຕາຂ່າຍໄຟຟ້າໃຫ້ແກ່ຕາງໜ້າອົງການປົກຄອງເມືອງຫີນບູນ ເປັນຜູ້ມອບຕໍ່ໃຫ້ການຈັດຕັ້ງບ້ານ ແລະ ປະຊາຊົນບ້ານກວນກະຈາ ເປັນຜູ້ຊົມໃຊ້ ແລະ ປົກປັກຮັກສາ, ເຊິ່ງບ້ານກວນກະຈາແມ່ນບ້ານສຸດທ້າຍທີ່ບໍ່ມີໄຟຟ້າໃຊ້ໃນຈຳນວນ 100 ບ້ານຂອງເມືອງຫີນບູນ ແລະ ເປັນບ້ານໄດ້ໃຊ້ໄຟຟ້າທີ 555 ໃນ 570 ບ້ານຂອງແຂວງຄຳມ່ວນ. ປັດຈຸບັນບ້ານກວນກະຈາມີ 90 ຫຼັງຄາເຮືອນ, 91 ຄອບຄົວ, ພົນລະເມືອງທັງໝົດ 598 ຄົນ. ຈາກນັ້ນ, ທ່ານ ສົມໃຈ ພານີຈັນ ໄດ້ມີຄຳເຫັນໃນພິທີດັ່ງກ່າວ, ເຊິ່ງໄດ້ສະແດງຄວາມຊົມເຊີຍຕໍ່ຄະນະນຳຂັ້ນເມືອງ, ຂັ້ນປົກຄອງທ້ອງຖິ່ນ ແລະ ລັດວິສາຫະກິດໄຟຟ້າລາວ ສາຂາແຂວງຄຳມ່ວນ ທີ່ໄດ້ນຳພາຈັດຕັ້ງປະຕິບັດການກໍ່ສ້າງຂະຫຍາຍລະບົບໄຟຟ້າໃຫ້ແກ່ປະຊາຊົນພາຍໃນບ້ານກວນກະຈານຳໃຊ້ສຳເລັດ. ທັງໄດ້ມອບຄວາມຮັບຜິດຊອບໃຫ້ເມືອງສືບຕໍ່ໃນການຊຸກຍູ້ສົ່ງເສີມໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕື່ມກ່ຽວກັບການນຳໃຊ້ໄຟຟ້າຢ່າງປະຢັດ, ປອດໄພຕາມລະບຽບຂອງໄຟຟ້າລາວກຳນົດໄວ້ ແລະ ນຳໃຊ້ໃຫ້ເກີດຜົນປະໂຫຍດສູງສຸດເຂົ້າໃນການພັດທະນາເສດຖະກິດຄອບຄົວພາຍໃນເຂດບ້ານດັ່ງກ່າວ. ໂອກາດດຽວກັນນັ້ນ ກໍໄດ້ຮ່ວມຕັດແຖບຜ້າເປີດນຳໃຊ້ລະບົບໄຟຟ້າແຮງກາງ ແລະ ແຮງຕ່ຳຂອງບ້ານກວນກະຈາຢ່າງເປັນທາງການ. ພິທີການຈັດຕັ້ງຂັ້ນແຂວງ, ຂັ້ນເມືອງ ໄດ້ນຳໂລກລ້ຳ. ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ ຈັດພິທີຈູດທຳລາຍໃບກະທ່ອມ ໂດຍປະຕິບັດຕາມຂໍ້ຕົກລົງຂອງກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ສະບັບເລກທີ 1012/ປກສ ວຈ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບທຳລາຍເຄື່ອງຂອງກາງໃບກະທ່ອມ ໂດຍເປັນປະທານຂອງພັນໂທ ບົວເງິນ ນາມປະກາສິດ ຮອງພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ, ຮອງຄະນະຮັບຜິດຊອບທຳລາຍຕົວຈິງ ພ້ອມດ້ວຍຄະນະ ແລະ ມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມຈູດທຳລາຍໃບກະທ່ອມ ທີ່ນຳມາຈູດທຳລາຍໃນຄັ້ງນີ້ມີທັງໝົດ 905.8 ກິໂລກຣາມ. ຈຸດປະສົງກໍເພື່ອປຸກລະດົມຂົນຂວາຍໃຫ້ລູກຫຼານ, ຊາວໜຸ່ມເຍົາວະຊົນ ໄດ້ຮູ້ເຖິງຜົນຮ້າຍຂອງສິ່ງເສບຕິດ, ພ້ອມທັງເປັນການປາບປາມຂະບວນການຄ້າຂາຍສິ່ງເສບຕິດພາຍໃນແຂວງວຽງຈັນໃຫ້ຫຼຸດໜ້ອຍຖອຍລົງ ຫຼື ໝົດໄປຈາກສັງຄົມໃນປັດຈຸບັນ. ຜົນຮ້າຍຂອງສິ່ງເສບຕິດປະເພດຕ່າງໆ ມັນກໍ່ໃຫ້ເກີດການກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມໃນທົ່ວແຂວງ. ເວົ້າລວມເວົ້າສະເພາະກໍຄືການກົດໜ່ວງຖ່ວງດຶງການພັດທະນາການສຶກສາຮ່ຳຮຽນຂອງໄວໜຸ່ມຍິງຊາຍຈົນຮອດຜູ້ເຖົ້າ ກໍຍັງມີການມົ້ວສຸມດື່ມສິ່ງເສບຕິດ, ໂດຍສະເພາະດື່ມນ້ຳກະທ່ອມຈົນຂາດສະຕິ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ຫຼົງໄຫຼໄປເຮັດໃນສິ່ງທີ່ຜິດຕໍ່ກົດໝາຍບ້ານເມືອງ. ຖ້າສົມທຽບໃສ່ເມື່ອກ່ອນ, ບັນຫາສິ່ງເສບຕິດແມ່ນສົ່ງຜົນກະທົບຫຼາຍດ້ານ, ນັບທັງການພັດທະນາ, ປົກປັກຮັກສາ ແລະ ສ້າງສາປະເທດຊາດ ມີຄວາມຫຍຸ້ງຍາກໃນຫຼາຍດ້ານພໍສົມຄວນ, ເພາະກຸ່ມຄົນບໍ່ດີ ຜູ້ທີ່ຫວັງປໍລະປັກ ໂດຍໃຊ້ສິ່ງເສບຕິດມາເບື່ອເມົາທຸກໆຮູບການ. ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 14 ພະຈິກນີ້ ທີ່ເດີ່ນພະທາດຫຼວງວຽງຈັນ, ໂດຍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາທ່ານການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ພະນັກງານທະຫານຕຳຫຼວດ, ປະຊາຊົນເຂົ້າຮ່ວມ. ໃນການຈັດພິທີຂໍໄຟສັກສິດ ແລະ ທວນໄຟສັກສິດຈາກພະທາດຫຼວງທີ່ສັກສິດແຫ່ງນີ້ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວຂອງຄະນະນຳກິລາ, ຄະນະນັກກິລາ ຈາກບັນດາກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ. ພ້ອມນັ້ນກໍເພື່ອພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍສີສັນ ໃຫ້ມີຄວາມອຸດົມສົມບູນ ເພື່ອສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ກາຍເປັນນັກກິລາລະດັບຊາດ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບອະນຸພາກພື້ນ ແລະ ສາກົນ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ພັດທະນາຂະບວນການກິລາຢູ່ພາຍໃນປະເທດໃຫ້ມີຄວາມເຂັ້ມແຂງ, ເປັນການສ້າງຂະບວນການຟົດຟື້ນ ແລະ ຕໍ່ເນື່ອງ. ສະນັ້ນ, ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງນີ້ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ການແລ່ນທວນໄຟສັກສິດ ແມ່ນເລີ່ມຈາກທ່ານ ທອງສະລິດ ມັງໜໍ່ເມກ ນຳພາຂະບວນການແຫ່ແລ່ນທວນໄຟ ຈາກຈຸດເລີ່ມຕົ້ນທີ 1 ແລ້ວມອບທວນໄຟໃຫ້ທ່ານ ອະນຸພາບ ຕຸນາລົມ ນຳພາຂະບວນສືບຕໍ່ຈາກຈຸດທີ 2, ນຳພາຂະບວນສືບຕໍ່ຈາກຈຸດທີ 2 ແລະ ມອບໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ນຳພາຂະບວນສືບຕໍ່ຈາກຈຸດທີ 3 ແລະ ມອບທວນໄຟໃຫ້ຂະບວນນັກກິລາ ສືບຕໍ່ແລ່ນຕາມເສັ້ນທາງທີ່ໄດ້ກຳນົດໄວ້ ຕາມເສັ້ນທາງຖະໜົນກຳແພງເມືອງ, ຖະໜົນ 13 ໃຕ້ ເຂົ້າສູ່ສະໜາມກິລາແຫ່ງຊາດຫຼັກ 16 ແລ້ວສົ່ງມອບທວນໄຟໃຫ້ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ເພື່ອນຳທວນໄຟໄປຮັກສາໄວ້ໃນຫ້ອງເກັບຮັກສາສະໜາມກິລາແຫ່ງຊາດຫຼັກ 16. ແສງອາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ທັງເປັນຫົວໜ້າຄະນະຮັບຜິດຊອບກິລາບານບ້ວງຍິງຊາຍຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ຫຼັງຈາກໄດ້ຮັບຂໍ້ຕົກລົງໃຫ້ເປັນຜູ້ຮັບຜິດຊອບກິລາບານບ້ວງເມືອງຈັນທະບູລີ, ໄດ້ດຳເນີນການກະກຽມຄວາມພ້ອມໃນທຸກດ້ານ, ທັງການຈັດຕັ້ງຄະນະນຳ, ຄູຝຶກ, ນັກກິລາ, ພ້ອມກັບການປະຊຸມປຶກສາຫາລືຮ່ວມກັບຫ້າງຮ້ານ ແລະ ພາກສ່ວນອຸປະຖຳຕ່າງໆ. ສຳລັບການແຂ່ງຂັນຄັ້ງນີ້, ເມືອງໄດ້ສົ່ງນັກກິລາບານບ້ວງຍິງຊາຍຈຳນວນ 60 ກວ່າຄົນ ແລະ ຄູຝຶກ 18 ຄົນເຂົ້າຮ່ວມ, ພ້ອມທັງເປົ້າໝາຍຄວ້າເອົາຫຼຽນຄຳໃນປະເພດບານບ້ວງຊາຍ ແລະ ຫຼຽນເງິນບານບ້ວງຍິງ. ສຳລັບການຝຶກຊ້ອມ, ນັກກິລາໄດ້ຮັບການສະໜັບສະໜູນສະຖານທີ່ ແລະ ຫໍພັກຈາກໂຮງຮຽນຫຼຽວໂຕ້, ໄດ້ຝຶກຊ້ອມປະຈຳທຸກມື້, ພ້ອມດ້ວຍການຊ່ວຍເຫຼືອຈາກຄະນະພັກ, ຄະນະນຳຂອງເມືອງທີ່ໄດ້ມອບເງິນສົດ, ນ້ຳດື່ມ ແລະ ອຸປະກອນກິລາ ເພື່ອສົ່ງເສີມການຝຶກຊ້ອມໃຫ້ມີປະສິດທິຜົນສູງສຸດ. ເຈົ້າ, ສະບາຍດີບັນດາທ່ານຜູ້ຊົມຢູ່ທາງບ້ານທີ່ນັບຖື. ຂ້າພະເຈົ້າໃນນາມຄະນະຮັບຜິດຊອບກິລາບານບ້ວງຍິງຊາຍນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ. ຂ້າພະເຈົ້າຊື່ ແສງສະຖິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ຊຶ່ງໄດ້ຮັບການມອບໝາຍໃຫ້ເປັນຄະນະນຳພາບານບ້ວງເຂົ້າຮ່ວມກິລາແຂ່ງຂັນມະຫະກຳກິລານະຄອນຫຼວງເປັນເຈົ້າພາບໃນຄັ້ງນີ້, ຊຶ່ງພວກເຮົາໄດ້ຮັບການແຕ່ງຕັ້ງ ແລະ ໄດ້ຈັດບັນດານັກກິລາ ແລະ ຄູຝຶກໃຫ້ມີການຝຶກຊ້ອມ. ໃນການຝຶກຊ້ອມໃນໄລຍະຜ່ານມາຫັ້ນ ເຫັນວ່ານັກກິລາແຕ່ລະທ່ານມີຄວາມຕັ້ງໃຈ ແລະ ຕັ້ງໃຈຝຶກຝົນຕາມເກມຂອງໂຄຊໄດ້ວາງໄວ້. ທີມງານນັກກິລາຂອງບານບ້ວງຂອງຂ້າພະເຈົ້າ ລວມທັງຄູຝຶກ ມີ 80 ກວ່າຄົນ. ໃນນັ້ນມີທັງຍິງ ແລະ ຊາຍ. ພ້ອມກັນນີ້ ໃນການຝຶກຊ້ອມແມ່ນພວກເຮົາກໍຍັງໄດ້ຮັບການສະໜັບສະໜູນຈາກບັນດານັກທຸລະກິດຫ້າງຮ້ານຢູ່ພາຍໃນເມືອງຈັນທະບູລີຂອງພວກເຮົາ. ສິ່ງສຳຄັນກໍແມ່ນໄດ້ຮັບການຊຸກຍູ້ຈາກໂຮງຮຽນຫຼຽວໂຕ້ ທີ່ໄດ້ເອື້ອອຳນວຍສະຖານທີ່ຝຶກຊ້ອມ ແລະ ສະຖານທີ່ພັກເຊົາ, ໂດຍສະເພາະແມ່ນເດີ່ນໃນຂອບເຂດດັ່ງກ່າວ. ພ້ອມນັ້ນກໍໄດ້ຍັງມີຊຸກຍູ້ດ້ານປັດໄຈ ເພື່ອສົມທົບໃນການຈັດຊື້ອຸປະກອນໃຫ້ແກ່ນັກກິລາຝຶກຊ້ອມໃນຄັ້ງນີ້. ຜ່ານການຝຶກຊ້ອມເຫັນວ່າການຈັດຕັ້ງແຕ່ລະຂັ້ນ ແມ່ນພວກເຮົາກໍຍັງໄດ້ໃກ້ຊິດຕິດຕາມເບິ່ງນັກກິລາຢ່າງໃກ້ຊິດ. ສ່ວນການແຂ່ງຂັນຫັ້ນ ພວກເຮົາກໍໄດ້ຕັ້ງຄວາມຫວັງໃນຄັ້ງງານມະຫະກຳກິລາຄັ້ງນີ້ ໂດຍສະເພາະແມ່ນປະເພດບານບ່ວງຊາຍ ກະຕັ້ງເປົ້າໝາຍວ່າຈະສາມາດຍາດແຍ່ງເອົາຫຼຽນຄຳ. ສ່ວນນັກກິລາບານບ່ວງຍິງຂອງເຮົາກະຕັ້ງເປົ້າໝາຍວ່າຈະຍາດແຍ່ງໃຫ້ໄດ້ຫຼຽນເງິນ ເພື່ອມາເປັນກຳລັງໃຈ ແລະ ເປັນການກະຕຸກຊຸກຍູ້ໃຫ້ແກ່ບັນດາຄະນະພັກຄະນະຂອງນະຄອນຫຼວງ ກະຄືເມືອງຈັນທະບູລີ ແລະ ບັນດາຫ້າງຮ້ານຜູ້ສະໜັບສະໜູນ. ອັນນີ້ອັນປັດໄຈທີ່ພວກເຮົາໄດ້ຕັ້ງຄວາມໝາຍໄວ້ໃນການແຂ່ງຂັນໃນຄັ້ງນີ້. ພ້ອມນີ້ກະຍັງຊິໄດ້ຮຽກຮ້ອງມາຍັງບັນດາທ່ານຊາວນະຄອນຫຼວງວຽງຈັນ ກະຄືຊາວເມືອງຈັນທະບູລີ ຈົ່ງຮ່ວມກັນ ຮ່ວມຈິດຮ່ວມໃຈໄປເຊຍ ໄປສົ່ງເສີມໃນກິລາບານບ່ວງໃນຄັ້ງນີ້ຢ່າງເປັນຂະບວນການຟົດຟື້ນ. ນະໂອກາດດັ່ງກ່າວ ຂ້າພະເຈົ້າກໍຂໍສະແດງຄວາມຂອບໃຈອີກເທື່ອໜຶ່ງ ໃນການຈັດຕັ້ງຂັ້ນເທິງ ກໍຄືນະຄອນຫຼວງວຽງຈັນ ທີ່ໄດ້ມອບໝາຍໜ້າທີ່ທີ່ມີຄວາມໝາຍຄວາມສຳຄັນ ໂດຍສະເພາະທີມກິລາບານບ່ວງ ໃຫ້ແກ່ເມືອງຈັນທະບູລີ ໃຫ້ແກ່ພວກຂ້າພະເຈົ້າໄດ້ນຳພາໃນການຈັດຕັ້ງປະຕິບັດຕອນນີ້ ຈະໄດ້ຍາດແຍ່ງເອົາຜົນງານດັ່ງກ່າວໃຫ້ສຳເລັດຕາມລະດັບຄາດໝາຍ. ຂໍຂອບໃຈ. ທ່ານ ແສງອາທິດ ພິມເມືອງ ໄດ້ກ່າວຕື່ມວ່າ ທາງຄະນະກຳມະການໄດ້ຕິດຕາມການຝຶກຊ້ອມຢ່າງໃກ້ຊິດ ແລະ ເຫັນວ່ານັກກິລາ ແລະ ຄູຝຶກທຸກຄົນມີຄວາມມຸ່ງໝັ້ນ, ມີວິໄນ ແລະ ຄວາມຮັບຜິດຊອບສູງ. ຢ່າງໃດກໍຕາມ, ຍັງມີອຸປະກອນບາງປະການເຊັ່ນ ງົບປະມານ ແລະ ອຸປະກອນທີ່ຍັງບໍ່ຕອບສະໜອງໄດ້ດີເທົ່າທີ່ຄວນ, ແຕ່ທາງຄະນະກໍໄດ້ເອົາໃຈໃສ່ແກ້ໄຂໃຫ້ທັນເວລາ ເພື່ອໃຫ້ການເຂົ້າແຂ່ງຂັນບັນລຸຕາມເປົ້າໝາຍທີ່ວາງໄວ້. ການຝຶກຊ້ອມເຫັນວ່ານັກກິລາແມ່ນມີສັກກະຍະພາບທີ່ດີ, ຄາດວ່າຈະສາມາດຄວ້າເອົາຫຼຽນຄຳໄດ້ຕາມລະດັບຄາດໝາຍ. ແນວໃດກໍຕາມ, ຂ້າພະເຈົ້າໃນນາມຜູ້ຮັບຜິດຊອບບານບ່ວງ ຂໍຝາກເຖິງຄູຝຶກ ແລະ ນັກກິລາ ຈົ່ງເອົາໃຈໃສ່ຢ່າງເຕັມທີ່ ເພື່ອເຮັດໃຫ້ການແຂ່ງຂັນອອກມາສຳເລັດຕາມເປົ້າໝາຍ, ຍາດເອົາຫຼຽນ ແລະ ໄຊຊະນະ ເພື່ອຄວາມເອກອ້າງທະນົງໃຈ. ພ້ອມເປັນກຳລັງໃຈໃນການແຂ່ງຂັນ ແລະ ເຊີນຊວນທຸກພາກສ່ວນ ຕະຫຼອດຮອດປະຊາຊົນຊາວເມືອງຈັນທະບູລີ ໃຫ້ການສະໜັບສະໜູນ ແລະ ເຊຍນັກກິລາບານເຕະຂອງເມືອງໃນການແຂ່ງຂັນຄັ້ງນີ້ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້, ພ້ອມທັງຂໍຮຽກຮ້ອງໃຫ້ປະຊາຊົນຮ່ວມກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອໃຫ້ການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງນະຄອນຫຼວງວຽງຈັນ ສຳເລັດດ້ວຍຄວາມຮຽບຮ້ອຍ ແລະ ຈົບງາມ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ພະຈິກ 2025 ນີ້ ຢູ່ທີ່ຫ້ອງການບ້ານລາດຊ້າງ ເມືອງຂວາ ແຂວງຜົ້ງສາລີ ໂດຍການເຂົ້າຮ່ວມຂອງທ່ານ ສົງໃຈ ໄຊຍະວົງ ເລຂາພັກບ້ານ, ນາຍບ້ານລາດຊ້າງ, ມີທ່ານນາງ ອະນຸສອນ ຫຼວງຫາດ ວິຊາການພາກສະໜາມ ໂຄງການສົ່ງເສີມການດຳລົງຊີວິດ ໃນການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງຂອງແຂວງ, ມີບັນດາອົງການປົກຄອງບ້ານເປົ້າໝາຍຂອງໂຄງການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂັ້ນເມືອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີວຽກງານການເຄື່ອນໄຫວຂອງກຸ່ມ, ເລົ່າປະສົບການຕົວຈິງຂອງແຕ່ລະວຽກ, ຮັບຟັງການອະທິບາຍວຽກງານເຄື່ອງປ່າຂອງດົງທີ່ເຮັດໄດ້ດີພົ້ນເດັ່ນ ເຊັ່ນ ວຽກງານກຸ່ມຜະລິດ ແລະ ຄຸ້ມຄອງເຄື່ອງປ່າຂອງດົງ, ວຽກນຳພາປະສານງານເຈລະຈາຕໍ່ລອງກັບຜູ້ຂາຍ, ສະມາຊິກກຸ່ມ, ສະແດງລະຄອນການຊື້ຂາຍຂອງກຸ່ມ ແລະ ບໍລິສັດ, ການບັນທຶກການຊື້ຂາຍ, ການເຈລະຈາການຕໍ່ລອງລາຄາສິນຄ້າ, ການແບ່ງວຽກ, ການຕິດຕາມວຽກງານຂອງກຸ່ມ, ນຳພາລົງຢ້ຽມຢາມພື້ນທີ່ເຄື່ອງປ່າຂອງດົງ ທັງສ່ວນບຸກຄົນ ແລະ ສ່ວນລວມ. ກອງປະຊຸມໄດ້ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ທັງນີ້ກໍເພື່ອເຮັດໃຫ້ການທັດສະນະແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງກຸ່ມ, ການບໍລິຫານຄຸ້ມຄອງກອງທຶນ, ການເຊື່ອມໂຍງຕະຫຼາດ ແລະ ການຄຸ້ມຄອງທີ່ດິນກະສິກຳ ແລະ ການຄຸ້ມຄອງຈັດສັນເຄື່ອງປ່າຂອງດົງ ລະຫວ່າງບ້ານຕໍ່ບ້ານ ໄດ້ຮັບໝາກຜົນຕົວຈິງຖືກຕ້ອງ ສອດຄ່ອງຕາມລະບຽບຂອງໂຄງການ. ໂຄງການສົ່ງເສີມການດຳລົງຊີວິດ ແລະ ການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງ ຢູ່ທີ່ແຂວງຜົ້ງສາລີ ແມ່ນເປັນໜຶ່ງໃນໂຄງການທີ່ຂຶ້ນກັບອົງການເຮວີຕັດສະວິດ ເພື່ອການຮ່ວມມືສາກົນປະຈຳລາວ. ໂຄງການນີ້ໄດ້ຮັບການອະນຸມັດຈາກລັດຖະບານລາວຄັ້ງວັນທີ 26 ພະຈິກ 2021 ໂດຍເປົ້າໝາຍຫຼັກໃນການປະກອບສ່ວນເຂົ້າໃນວຽກງານຫຼຸດຜ່ອນຄວາມທຸກຍາກ, ການຄ້ຳປະກັນສະບຽງອາຫານ, ການອະນຸລັກຊີວະນານາພັນ ແລະ ການພັດທະນາເປັນແຫຼ່ງລາຍຮັບ ແລະ ວຽກເຮັດງານທຳທີ່ອີງໃສ່ປ່າໄມ້ແບບຍືນຍົງ. ໂຄງການໄດ້ຮ່ວມມືກັບຊຸມຊົນ, ອຳນາດການປົກຄອງທ້ອງຖິ່ນ ແລະ ບັນດາຫົວໜ່ວຍທຸລະກິດ ເພື່ອປະກອບສ່ວນເຂົ້າໃນການປັບປຸງຊີວິດການເປັນຢູ່ ແລະ ການສ້າງລາຍຮັບຈາກເຄື່ອງປ່າຂອງດົງ. ໂຄງການຈະສຸມໃສ່ໜ້າວຽກສາມແນວທາງຂອງການປ່ຽນແປງ ກໍຄື ສ້າງຄວາມເຂັ້ມແຂງທາງດ້ານເຕັກນິກວິຊາການໃຫ້ຄົວເຮືອນເປົ້າໝາຍ ເພື່ອຜະລິດນຳໃຊ້ເຄື່ອງປ່າຂອງດົງທີ່ຖືກຄັດເລືອກໃນດ້ານປະລິມານ ແລະ ຄຸນນະພາບ, ປັບປຸງລະບົບຕ່ອງໂສ້ມູນຄ່າທີ່ກ່ຽວຂ້ອງກັບດ້ານເຕັກນິກວິຊາການ, ການຈັດຕະຫຼາດໃຫ້ແກ່ຜູ້ຜະລິດນຳໃຊ້ເຄື່ອງປ່າຂອງດົງ ໂດຍພາກສ່ວນທີ່ກ່ຽວຂ້ອງຈາກພາກລັດ ແລະ ເອກະຊົນ ແລະ ຮັບປະກັນການຄຸ້ມຄອງຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ ເພື່ອຮັບປະກັນການເຂົ້າເຖິງເຄື່ອງປ່າຂອງດົງ ເພື່ອຄວາມໝັ້ນຄົງດ້ານສະບຽງອາຫານ ແລະ ສ້າງລາຍຮັບເຂົ້າສູ່ຄົວເຮືອນຂອງຊຸມຊົນທີ່ເປັນຊົນເຜົ່າຢູ່ບ້ານເປົ້າໝາຍ. ພິທີຈັດຂຶ້ນໃນວັນທີ 11 ພະຈິກ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ ແລະ ຕາງໜ້າຄະນະຈັດຕັ້ງສູນກາງພັກເຂົ້າຮ່ວມ. ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງ ສປປ ລາວ ສະບັບເລກທີ 215/ປປທ ລົງວັນທີ 4 ພະຈິກ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານ ອົງການໄອຍະການປະຊາຊົນສູງສຸດ ຂຶ້ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກນັ້ນ, ຍັງໄດ້ປະກາດການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ໂອ້ລົມ ແລະ ໃຫ້ທີ່ຊີ້ນຳຕໍ່ບັນດາທ່ານທີ່ໄດ້ຮັບຕຳແໜ່ງໃໝ່, ໂດຍເນັ້ນໃຫ້ສືບຕໍ່ເພີ່ມທະວີກຳລັງແຮງ ແລະ ສຸມສະຕິປັນຍາເຂົ້າໃນການປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ເພີ່ມທະວີກຳລັງແຮງຄວາມສາມັກຄີພາຍໃນ, ຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາເດັດຂາດໃນການປະຕິບັດໜ້າທີ່ວຽກງານບົນຫຼັກການເຮັດວຽກເປັນໝູ່ຄະນະ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ວຽກງານໄອຍະການໃນໄລຍະໃໝ່. ພິທີຈັດຂຶ້ນໃນລະຫວ່າງວັນທີ 7 ຫາ 8 ພະຈິກນີ້ ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍໃຫ້ກຽດເຂົ້າຮ່ວມພິທີເປີດງານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານ ບັກໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ທ່ານນາງ ຄະຍອງ ມີຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດ FAO, ມີບັນດາການນຳພັກລັດ, ບັນດາທູດຕານຸທູດ ແລະ ຄູ່ຮ່ວມພັດທະນາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ ການສະເຫຼີມສະຫຼອງວັນດັ່ງກ່າວແມ່ນມີຄວາມໝາຍສຳຄັນຫຼາຍ, ບໍ່ສະເພາະແຕ່ແນໃສ່ປູກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມທຸກຍາກ ແລະ ໄພອຶດຫິວ, ເຊິ່ງບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ກຳນົດໃຫ້ເກີດ, ແຕ່ມັນແມ່ນປາກົດການທາງສັງຄົມທີ່ສາມາດລຶບລ້າງໃຫ້ໝົດໄປໄດ້. ແລະ ພວກເຮົາຕ້ອງສ້າງຈິດສຳນຶກ ແລະ ປຸກລະດົມປະຊາຊາດ, ໂດຍສະເພາະຜູ້ທຸກຍາກອຶດຫິວ, ໃຫ້ສາມາດເຂົ້າເຖິງແຫຼ່ງອາຫານ, ມີຄວາມກ້າຫານ ແລະ ສາມາດບືນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວໄດ້. ພ້ອມນີ້ຖືໂອກາດດັ່ງກ່າວເປັນການສ້າງຄວາມຮັບຮູ້ ແລະ ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ມີຄຸນນະພາບພຽງພໍ, ໂດຍຖືວ່າອາຫານເປັນປັດໄຈສຳຄັນໃນການດຳລົງຊີວິດ. ການສະເຫຼີມສະຫຼອງວັນອາຫານໂລກຄັ້ງທີ 45, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກ ຄົບຮອບ 33 ປີ ໃນປີນີ້ໄດ້ຈັດຂຶ້ນທ່າມກາງບັນດາສິ່ງທ້າທາຍຫຼາຍຢ່າງໃນທົ່ວໂລກ, ເຊິ່ງໄດ້ມີຜົນສຳເລັດເບື້ອງຕົ້ນໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ. ຄຽງຄູ່ກັນນັ້ນ, ຫຼາຍປະເທດກໍໄດ້ຮັບຜົນກະທົບຈາກບັນຫາເສດຖະກິດ, ການຂັດແຍ່ງ ແລະ ໄພພິບັດທາງທຳມະຊາດ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາກໍຕົກຢູ່ໃນສະພາບເງື່ອນໄຂດຽວກັນ, ແຕ່ເຖິງຢ່າງໃດກໍຕາມ, ໄລຍະຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໂດຍຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ຄູ່ຮ່ວມພັດທະນາ, ຜູ້ປະກອບການໄດ້ສຸມໃສ່ຈັດຕັ້ງປະຕິບັດວຽກງານການຜະລິດສະບຽງອາຫານ ແລະ ພັດທະນາຊົນນະບົດ, ເຊິ່ງສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ ແລະ ສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ. ໃນນັ້ນ, ການຜະລິດເຂົ້າບັນລຸໄດ້ຕາມແຜນການ 3.9 ລ້ານໂຕນ, ການຜະລິດຊີ້ນ, ໄຂ່, ປາ ສາມາດຮັບປະກັນການສະໜອງໃຫ້ແກ່ການບໍລິໂພກພາຍໃນໄດ້ຢ່າງພຽງພໍ ແລະ ການສົ່ງອອກສິນຄ້າກະສິກຳປ່າໄມ້ ສາມາດບັນລຸໄດ້ 1,540 ລ້ານກວ່າໂດລາ, ເກີນແຜນການທີ່ສະພາຮັບຮອງ ແຜນ 1,500 ລ້ານໂດລາ. ນອກນີ້, ພວກເຮົາຈະໄດ້ສືບຕໍ່ພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ, ແນໃສ່ລຶບລ້າງຄວາມທຸກຍາກໄປຕາມທິດຫັນເປັນທັນສະໄໝ, ເປັນມິດກັບສິ່ງແວດລ້ອມ, ສີຂຽວ ແລະ ຍືນຍົງ, ດ້ວຍການຊຸກຍູ້ສົ່ງເສີມການຜະລິດກະສິກຳແບບປະສົມປະສານ, ປັບປຸງ ແລະ ຂະຫຍາຍລະບົບໂຄງລ່າງພື້ນຖານການຜະລິດກະສິກຳ ເພື່ອຍົກສູງປະສິດທິພາບ, ປະສິດທິຜົນຂອງການຜະລິດກະສິກຳ, ຄຸ້ມຄອງ, ປົກປັກຮັກສາ ແລະ ພັດທະນາຊັບພະຍາກອນປ່າໄມ້ ເພື່ອຫຼຸດຜ່ອນຄວາມສ່ຽງ ແລະ ຄວາມບອບບາງຕໍ່ສະພາບການປ່ຽນແປງຂອງດິນຟ້າອາກາດ ໃນສະພາບປັດຈຸບັນ, ຮັບປະກັນການສະໜອງນ້ຳແກ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານຂອງຊາດ, ຕອບສະໜອງໂພຊະນາການທີ່ດີໃຫ້ແກ່ປະຊາຊົນ, ຊຸກຍູ້ສົ່ງເສີມທຸກພາກສ່ວນເຂົ້າຮ່ວມການຜະລິດກະສິກຳ ຕາມມາດຕະຖານກະສິກຳສະອາດ ແລະ ກະສິກຳທີ່ດີ ທີ່ເປັນທ່າແຮງເພື່ອສະໜອງສະບຽງອາຫານທີ່ປອດໄພ ແລະ ເປັນສິນຄ້າທີ່ໄດ້ມາດຕະຖານເພື່ອສົ່ງອອກ. ຢາກແກ້ໄຂຄວາມທຸກຍາກ ແລະ ຄວາມອຶດຫິວ ກໍຄືການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນດັ່ງກ່າວ. ດັ່ງນັ້ນ, ມັນຮຽກຮ້ອງໃຫ້ພວກເຮົາຖືເອົາວຽກດັ່ງກ່າວເປັນວຽກບຸລິມະສິດສຳຄັນຂອງພັກລັດ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ຜູ້ປະກອບການ ແລະ ຊາວກະສິກອນທີ່ຈະຕ້ອງພ້ອມກັນປະກອບສ່ວນຕາມພາລະບົດບາດໜ້າທີ່ຂອງຕົນ. ຖືເອົາໂອກາດນີ້ສົ່ງແຮງໃຈ ແລະ ການສະໜັບສະໜູນໄປເຖິງຜູ້ທຸກຍາກ ແລະ ອຶດຫິວ, ຄົ້ນຄວ້າຊອກຫາວິທີການ ແລະ ມາດຕະການເພື່ອສູ້ຊົນຈັດຕັ້ງປະຕິບັດຄຳຂວັນວັນອາຫານໂລກປີນີ້ໃຫ້ປາກົດຜົນເປັນຈິງ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ໃຫ້ກຽດຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານວັນອາຫານໂລກ, ວັນສາກົນ ແລະ ສັບປະດາແຫ່ງຊາດ ເພື່ອລົບລ້າງຄວາມທຸກຍາກປີ 2025 ຢ່າງເປັນ ພິທີມອບຮັບຕຶກປິ່ນປົວພິເສດໂຮງໝໍແຂວງຫຼວງນ້ຳທາ ໄດ້ຈັດຂຶ້ນທີ່ໂຮງໝໍແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ວຽງສະຫວັດ ສີພັນດອນ ເຈົ້າແຂວງຫຼວງນ້ຳທາ, ທ່ານນາງ ບຸຍ ທິມິງ ຮອງເລຂາພັກແຂວງຟູເທາະ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຄະນະນຳຂັ້ນສູງຂອງສອງຝ່າຍເຂົ້າຮ່ວມ. ທ່ານ ສົມໝາຍ ບຸບຜາພີ ຫົວໜ້າບໍລິສັດກໍ່ສ້າງສົມປະສົງເຄຫາເສັ້ນທາງ ແລະ ຊົນລະປະທານຈຳກັດຜູ້ດຽວ ໃນນາມບໍລິສັດຜູ້ຮັບເໝົາກໍ່ສ້າງໃຫ້ຮູ້ວ່າ ຕຶກປິ່ນປົວພິເສດໂຮງໝໍແຂວງຫຼວງນ້ຳທາ ເຊິ່ງແມ່ນໂຄງການຊ່ວຍເຫຼືອລ້າຈາກຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງຫວິງຟຸກ, ປັດຈຸບັນແມ່ນແຂວງຟູເທາະ. ໂຄງການໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 15 ພະຈິກ 2022 ແລະ ໄດ້ສຳເລັດ 100 ສ່ວນຮ້ອຍໃນເດືອນພະຈິກ 2023. ແຕ່ລະໜ້າວຽກປະກອບມີ ໂຄງສ້າງກໍ່ສ້າງດ້ວຍເບຕົງເສີມເຫຼັກ, ເສົາ, ຄານ, ພື້ນຫຼັງຄາໂຄງເຫຼັກມຸງດ້ວຍຊີແພັກ, ເພດານຫຍິບຊ້ຳ, ເປັນຕຶກອາຄານຖາວອນສອງຊັ້ນ, ຂະໜາດກວ້າງ 26 ແມັດ, ຍາວ 58 ແມັດ, ມີ 39 ຫ້ອງ, ໃນນັ້ນມີ 36 ຫ້ອງນອນພິເສດ, ມີຫ້ອງນ້ຳລວມ, ຫ້ອງນ້ຳລວມຍິງຊາຍແປດຫ້ອງ, ຫ້ອງຊີທີສະແກນໜຶ່ງຫ້ອງ, ຫ້ອງຟອກໄຂຫຼັງສີ່ຫ້ອງ, ແຕ່ລະຫ້ອງມີລະບົບໄຟຟ້າ, ນ້ຳປະປາ, ແອ, ລະບົບອົກຊີພາຍໃນຕຶກ, ຕິດຕັ້ງຕາຂ່າຍໄຟຟ້າ 22 ກິໂລວັດ ແລະ ໝໍ້ແປງ 250 ກິໂລວັດອຳແປຄົບຊຸດ. ຕຶກປິ່ນປົວພິເສດ ແລະ ໜ້າວຽກດັ່ງກ່າວ ແມ່ນທຶນຊ່ວຍເຫຼືອຂອງຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງຟູເທາະ ມູນຄ່າ 960,000 ໂດລາສະຫະລັດ. ນອກນັ້ນ, ວຽກເທເດີ່ນເບຕົງ, ຮ່ອງລະບາຍນ້ຳ, ຂຸມບຳບັດນ້ຳເສຍ, ທາງເຊື່ອມຕໍ່ຕຶກເກົ່າຫາຕຶກໃໝ່, ກໍ່ໜານດອກໄມ້, ປູກດອກໄມ້, ວຽກອ່າງເກັບນ້ຳສະແຕນເລດ, ວຽກຕົບແຕ່ງຫ້ອງຊີທີສະແກນ ແລະ ອື່ນໆ ແມ່ນທຶນສົມທົບຂອງແຂວງຫຼວງນ້ຳທາ 3 ຕື້ກວ່າກີບ. ໂອກາດນີ້, ທ່ານນາງ ບຸຍ ທິມິງ ມີຄຳເຫັນພ້ອມທັງກ່າວມອບ ແລະ ທ່ານ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງຫຼວງນ້ຳທາ ໄດ້ມີຄຳເຫັນກ່າວຮັບ, ເຊິ່ງທ່ານໄດ້ກ່າວວ່າ ໂດຍຕາງໜ້າໃຫ້ການນຳແຂວງ ຂໍໃຫ້ຄຳໝັ້ນສັນຍາຕໍ່ຄະນະຜູ້ແທນຂັ້ນສູງແຂວງຟູເທາະວ່າ ຈະເພີ່ມທະວີເອົາໃຈໃສ່ປົກປັກຮັກສາຕຶກອາຄານແຫ່ງນີ້ໃຫ້ດີ, ນຳໃຊ້ໃຫ້ຍາວນານ, ຈະປັບປຸງປົວແປງບົວລະບັດຮັກສາໃຫ້ສະອາດຈົບງາມ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດ, ໃຫ້ສົມກັບວ່າແມ່ນຂອງຂວັນອັນລ້ຳຄ່າ ຫາອັນປຽບບໍ່ໄດ້ ທີ່ເພື່ອນມິດສະຫາຍມອບໃຫ້. ໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍສຳຄັນ, ຄະນະພັກ, ອົງການປົກຄອງ, ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ ພາຍໃນແຂວງຫຼວງນ້ຳທາ ຂໍສະແດງຄວາມຮູ້ບຸນຄຸນ ຂອບໃຈເປັນຢ່າງຍິ່ງ ມາຍັງຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າ ຊາວແຂວງຟູເທາະ ທີ່ໄດ້ໃຫ້ການອຸ້ມຊູຊ່ວຍເຫຼືອແຂວງຫຼວງນ້ຳທາຄັ້ງນີ້.